ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 26 ເດືອນພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຜົນສຳເລັດກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ດຳເນີນມາແຕ່ວັນທີ 19 ຫາວັນທີ 23 ພຶດສະພາ ປີ 2025 ທີ່ສຳນັກງານສູນກາງພັກ ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ເຊິ່ງຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານເງິນຕາໃນ 6 ເດືອນຕົ້ນປີ 2025, ຕີລາຄາຜົນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ນະຄອນ, ບັນດາຮາກຖານພັກອ້ອມຂ້າງສູນກາງ ແລະ ທ້ອງຖິ່ນ. ພິເສດໄດ້ປຶກສາຫາລື ແລະ ມີຄວາມເຫັນຊີ້ນຳຕໍ່ບັນດາຮ່າງເອກະສານທີ່ຈະນຳລາຍງານຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ, ອັນໄດ້ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງພັກ, ສະແດງເຖິງຄວາມມີຊີວິດຊີວາຂອງການເສີມຂະຫຍາຍປະຊາທິປະໄຕ, ສະຕິປັນຍາລວມໝູ່ຢູ່ພາຍໃນພັກ ໃນການບູລະນະແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກເຮົາໃຫ້ຖືກຕ້ອງ, ແທດເໝາະ, ສອດຄ່ອງ, ຮັດກຸມ ແລະ ສົມບູນຂຶ້ນຢ່າງຕໍ່ເນື່ອງ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຢູ່ຂະບວນການດ້ານຕ່າງໆ ເຮັດໃຫ້ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງການເມືອງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ຄວາມສາມາດຜ່ານຜ່າ ແລະ ແກ້ໄຂບັນຫາເຄັ່ງຮ້ອນໄດ້ໂດຍພື້ນຖານ. ການພັດທະນາເສດຖະກິດສັງຄົມຮັກສາໄດ້ຈັງຫວະການຂະຫຍາຍຕົວຢ່າງຕໍ່ເນື່ອງ, ການຜະລິດສິນຄ້າ, ການຈັດເກັບ ແລະ ຄຸ້ມຄອງງົບປະມານ ປະຕິບັດໄດ້ຕາມຄາດໝາຍ, ເຊິ່ງໃນໄຕມາດທີ 1 ປີ 2025 ເສດຖະກິດຂະຫຍາຍຕົວໃນລະດັບ 4.5 ສ່ວນຮ້ອຍ. ການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ ແລະ ຮາກຖານພັກ ມາຮອດປັດຈຸບັນ ສຳເລັດ 143 ອົງຄະນະພັກ ເທົ່າກັບ 96.62 ສ່ວນຮ້ອຍ ແລະ ຈະສຳເລັດທັງໝົດພາຍໃນເດືອນມິຖຸນາ 2025. ເປັນພື້ນຖານ ແລະ ບົດຮຽນໃຫ້ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຢູ່ຂັ້ນແຂວງ ແລະ ກະຊວງ, ອົງການ ໃຫ້ໄດ້ຮັບຜົນດີຢູ່ແຫ່ງຂະບວນການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງວັນສຳຄັນຂອງພັກ, ຂອງຊາດ, ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນຟົດຟື້ນ. ຄະນະບໍລິຫານງານສູນກາງພັກສະແດງຄວາມເປັນຫ່ວງເປັນໃຍຕໍ່ສະພາບຄວາມເຄັ່ງຮ້ອນ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະບັນຫາເງິນເຟີ້, ການເໜັງຕີງຂອງອັດຕາແລກປ່ຽນ, ຄ່າຄອງຊີບ, ລາຄາສິນຄ້າ, ບັນຫາຫຍໍ້ທໍ້ໃນສັງຄົມ ແລະ ອື່ນໆ ທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານທະຫານຕຳຫຼວດ, ໂດຍສະເໜີໃຫ້ລັດຖະບານ, ອົງການປົກຄອງແຕ່ລະຂັ້ນ ຕ້ອງສືບຕໍ່ສຸມໃສ່ແກ້ໄຂໃຫ້ຕົກໄປເປັນກ້າວໆ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນເນັ້ນໜັກບັນດາວຽກງານຈຸດສຸມຈຳນວນໜຶ່ງ ຄື: ໜຶ່ງ, ເອົາໃຈໃສ່ຊີ້ນຳການຫັນລົງກໍ່ສ້າງຮາກຖານການເມືອງ ຕິດພັນກັບການພັດທະນາຊົນນະບົດຮອບດ້ານ ຕາມແຜນພັດທະນາຂອງເມືອງ ແລະ ຂອງຕາແສງ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນ. ຄະນະພັກທຸກຂັ້ນຕ້ອງຖືເອົາວຽກງານນີ້ເປັນຄວາມຮັບຜິດຊອບໂດຍກົງຂອງຕົນ, ສຸມໃສ່ເຂດພູດອຍຫ່າງໄກສອກຫຼີກ ແລະ ຈຸດຫຼໍ່ແຫຼມຕ່າງໆ, ຈັດສັນງົບປະມານເພື່ອສ້າງ ແລະ ປັບປຸງໂຄງລ່າງພື້ນຖານ, ເສີມກຳລັງ ແລະ ປັບປຸງສອງກຳລັງໃຫ້ເຂັ້ມແຂງໜັກແໜ້ນ, ເຊິ່ງເປັນວຽກທີ່ຕ້ອງເຮັດເປັນປະຈຳ ແລະ ຕໍ່ເນື່ອງ. ສອງ, ສືບຕໍ່ຊີ້ນຳການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ຕິດພັນກັບບັນຫາຫຍໍ້ທໍ້ໃນສັງຄົມໃຫ້ໄວ, ໃຫ້ທັນກັບສະພາບການ, ໂດຍສະເພາະການແກ້ໄຂບັນຫາປາກທ້ອງຂອງປະຊາຊົນ, ການຂະຫຍາຍການຜະລິດເປັນສິນຄ້າ, ມອບໃຫ້ລັດຖະບານເອົາໃຈໃສ່ຊີ້ນຳການວາງມາດຕະການຕ້ານແລ້ງ, ຕ້ານຖ້ວມ, ການລະບາດຂອງພະຍາດ ກໍຄື ການຮັບມືກັບໄພພິບັດຕ່າງໆ, ລວມເຖິງບັນຫາອັກຄີໄພທີ່ເຫັນວ່າເກີດຂຶ້ນຢ່າງຕໍ່ເນື່ອງ. ສາມ, ສືບຕໍ່ນຳພາຊີ້ນຳການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ ແລະ ຂະແໜງການສາຍຕັ້ງຢູ່ທ້ອງຖິ່ນໃຫ້ຖືກຕ້ອງຕາມທິດຊີ້ນຳ, ມີຜົນສຳເລັດ ແລະ ທັນຕາມກຳນົດເວລາທີ່ວາງໄວ້. ພ້ອມກັນນັ້ນກໍຮີບຮ້ອນສືບຕໍ່ກະກຽມຄວາມພ້ອມດ້ານຕ່າງໆໃນການຈັດຕັ້ງຕາແສງໃນຂອບເຂດທົ່ວປະເທດ, ໂດຍໃຫ້ມີແຜນກຳນົດສ້າງຕັ້ງຕິດພັນກັບແຜນຄົນ, ແຜນວຽກຂະແໜງການ ແລະ ແຜນງົບປະມານ. ສີ່, ສືບຕໍ່ຊີ້ນຳການຢູ່ຂະບວນການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເປັນຂະບວນການກວ້າງໆ, ນຳເອົາບັນດາເອກະສານກອງປະຊຸມໃຫຍ່ໄປຈັດຕັ້ງສຳມະນາ, ຄົ້ນຄວ້າບັນຫາທີ່ຍັງບໍ່ທັນແຈ້ງ, ສືບຕໍ່ທາບທາມຄຳເຫັນໃຫ້ກວ້າງຂວາງ ແລະ ເຂົ້າລວງເລິກຕື່ມ. ຫ້າ, ກະກຽມການດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກ, ກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ຄະນະບໍລິຫານງານສູນກາງພັກສະໄໝທີ 11 ຕິດພັນກັບການກະກຽມບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກຕາມຫຼັກການ, ຂັ້ນຕອນ ແລະ ລະບຽບການຢ່າງຮັດກຸມ ແລະ ເຂັ້ມງວດ. ສະຫາຍ ທອງລຸນ ສີສຸລິດ ຍັງໄດ້ສະແດງຄວາມເຊື່ອໝັ້ນ ແລະ ຮຽກຮ້ອງໃຫ້ສະຫາຍການນຳແຕ່ລະຂັ້ນ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງຂອງຕົນ, ເຊີດຊູຄວາມເປັນເຈົ້າການ ແລະ ຄວາມເປັນແບບຢ່າງນຳໜ້າໃຫ້ສູງຂຶ້ນ, ເພື່ອສືບຕໍ່ນຳພາຊີ້ນຳທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວ ສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກເຮົາວາງອອກ ໃຫ້ໄດ້ຮັບຜົນສຳເລັດອັນຈົບງາມ. ກອງປະຊຸມສະຫຼຸບວຽກງານກວດກາປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 23 ພຶດສະພາທີ່ຜ່ານມາ ຢູ່ທີ່ສະໂມສອນຂອງຄະນະໂຄສະນາອົບຮົມສູນກາງພັກ ໂດຍການເປັນປະທານຂອງສະຫາຍ ນາງ ວິລະວອນ ພັນທະວົງ ຄະນະປະຈຳພັກ, ປະທານກວດກາພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ສີໄນ ມຽນລາວັນ ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ເຂົ້າຮ່ວມມີບັນດາສະຫາຍຄະນະພັກ, ຄະນະນຳ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງກົມ, ພ້ອມດ້ວຍພະນັກງານຫຼັກແຫຼ່ງສະມາຊິກພັກ ແລະ ພະນັກງານພາຍໃນຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ສະຫາຍ ສະຫວ່າງ ດາລາແສນ ຫົວໜ້າກົມກວດກາຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນເຜີຍແຜ່ບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໄດ້ຜ່ານບົດສະຫຼຸບວຽກງານກວດກາຂອງຄະນະໂຄສະນາອົບຮົມສູນກາງພັກປະຈຳປີ 2024 ແລະ ທິດທາງແຜນການ 2025 ເຊິ່ງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າ ເປັນຕົ້ນແມ່ນໄລຍະທີ່ຜ່ານມາ, ຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ໄດ້ເອົາໃຈໃສ່ນຳພາຊີ້ນຳວຽກງານກວດກາຢ່າງໃກ້ຊິດ, ພ້ອມທັງແນະນຳໃຫ້ຜູ້ເຮັດວຽກງານກວດກາປະຕິບັດໃຫ້ຖືກຕ້ອງຕາມລະບຽບການ, ຕາມແຜນການຂອງວຽກງານກວດກາແຕ່ລະໄລຍະ, ໄດ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມນິຕິກຳວຽກງານກວດກາ, ການຕິດຕາມ, ກວດກາພັກ, ວຽກງານຕິດຕາມ, ກວດກາການບໍລິຫານລັດ, ວຽກງານຕ້ານ ແລະ ການສືບສວນ, ສອບສວນການສໍ້ລາດບັງຫຼວງ, ການຄົ້ນຄວ້າຄຳຮ້ອງ ແລະ ຄຳສະເໜີ, ການປັບປຸງກົນຈັກການຈັດຕັ້ງ ແລະ ການບຳລຸງກໍ່ສ້າງພະນັກງານ. ໃນປີ 2024 ພາຍໃນຄະນະໂຄສະນາອົບຮົມສູນກາງພັກ ແມ່ນບໍ່ມີການປະຕິບັດລະບຽບວິໄນຕໍ່ການຈັດຕັ້ງພັກ, ຄະນະພັກ ແລະ ສະມາຊິກພັກ, ພະນັກງານລັດຖະກອນ, ການລົງຕິດຕາມ, ກວດກາສະຫຼຸບຕີລາຄາການກໍ່ສ້າງໜ່ວຍພັກ ແລະ ສະມາຊິກພັກປອດໃສເຂັ້ມແຂງໜັກແໜ້ນ ຢູ່ບັນດາໜ່ວຍພັກທີ່ຂຶ້ນກັບ ກໍໄດ້ຕີລາຄາແບ່ງປະເພດສະມາຊິກພັກມີ 165 ສະຫາຍ, ຍິງ 77 ສະຫາຍ. ໃນນີ້ ປະເພດແຂງ 162 ສະຫາຍ, ຍິງ 77 ສະຫາຍ, ກາງ ສາມສະຫາຍ, ຍິງ ສູນສະຫາຍ, ບໍ່ໄດ້ຈັດປະເພດ 70 ສະຫາຍ, ຍິງ 30 ສະຫາຍ, ເຫດຜົນ ໄປຮຽນຕໍ່ ສີ່ສະຫາຍ, ສຳຮອງ ເກົ້າສະຫາຍ, ພັກປິ່ນປົວ ໜຶ່ງສະຫາຍ ແລະ ສະມາຊິກພັກບຳນານ 56 ສະຫາຍ. ພ້ອມນີ້ກໍໄດ້ຈັດຕັ້ງປະຕິບັດການແຈ້ງຊັບສິນ ແລະ ລາຍຮັບໃຫ້ພະນັກງານລັດຖະກອນ, ພະນັກງານລັດຖະກອນສົມບູນໃໝ່ ແລະ ພະນັກງານໄດ້ຮັບຕຳແໜ່ງໃໝ່, ສັບປ່ຽນໜ້າທີ່ ແລະ ແຈ້ງກ່ອນການອອກພັກຜ່ອນ ຮັບອຸດໜູນບຳນານ, ເຊິ່ງໃນປີ 2024 ສາມາດປະຕິບັດໄດ້ 27 ທ່ານ, ຂັ້ນສູນກາງຄຸ້ມຄອງສອງທ່ານ, ຂັ້ນຄະນະໂຄສະນາອົບຮົມສູນກາງພັກຄຸ້ມຄອງ 25 ທ່ານ, ໄດ້ລົງຕິດຕາມກວດກາໂຄງການເລີ່ມແຕ່ຫົວທີ, ໂຄງການປັບປຸງສ້ອມແປງຕຶກອາຄານຢູ່ຫ້ອງການສະພາທິດສະດີສູນກາງພັກ, ກວດກາເລີ່ມແຕ່ຫົວທີຄັ້ງທີ 1. ຈາກນັ້ນ, ສະຫາຍ ນາງ ພອນມາລີ ອັກຄະມົນຕີ ຫົວໜ້າກົມຈັດຕັ້ງພະນັກງານ ໄດ້ຂຶ້ນຜ່ານຄຳແນະນຳວ່າດ້ວຍມາດຕະຖານ, ເງື່ອນໄຂ ແລະ ວິທີເລືອກຕັ້ງປະທານ, ຮອງປະທານຄະນະກວດກາພັກແຕ່ລະຂັ້ນ, ແຈ້ງການກ່ຽວກັບຕຳແໜ່ງງານກົມກວດກາຂອງກະຊວງ ແລະ ອົງການ. ສະຫາຍ ນາງ ວິລະວອນ ພັນທະວົງ ກໍໄດ້ຜ່ານບົດໂອ້ລົມຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ສະຫາຍ ສີໄນ ມຽນລະວັນ ຍັງໄດ້ໃຫ້ກຽດມີຄຳເຫັນໂອ້ລົມບາງເນື້ອໃນທີ່ມີຄວາມໝາຍສຳຄັນວ່າ ການເຮັດວຽກງານກວດກາຕ້ອງມີການວາງແນວທາງການຈັດຕັ້ງປະຕິບັດ ແລະ ມີການກວດກາ, ຜູ້ທີ່ເຮັດວຽກງານກວດກາຕ້ອງໄດ້ກວດກາເຊິ່ງກັນແລະກັນ, ທຸກໆຄົນຕ້ອງມີສ່ວນຮ່ວມ. ສະນັ້ນ, ອົງການຂອງວຽກງານກວດກາ ແມ່ນອົງການພັກ, ກວດກາລັດ ແລະ ຕ້ານການສໍ້ລາດບັງຫຼວງ. ສາມວຽກງານດັ່ງກ່າວ ລ້ວນແຕ່ມີນິຕິກຳເປັນບ່ອນອີງໃນການເຮັດວຽກງານຕົວຈິງ ແລະ ຕ້ອງແມ່ນຄົນທີ່ດຸໝັ່ນ, ຫ້າວຫັນ, ມີຄວາມກ້າຫານ, ກ້າເຮັດ, ກ້າທຳ ຕາມລະບຽບຫຼັກການ ກໍຄືແບບແຜນວິທີເຮັດວຽກ. ການນຳພັກລັດເຂົ້າຮ່ວມພິທີໄວ້ອາໄລເຖິງດວງວິນຍານຂອງສະຫາຍ ເຈິນ ດຶກເລືອງ. ໃນຕອນບ່າຍຂອງວັນທີ 24 ພຶດສະພາ 2025 ທີ່ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະໂດຍຕາງໜ້າໃຫ້ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມພິທີໄວ້ອາໄລເຖິງດວງວິນຍານຂອງສະຫາຍ ເຈິນ ດຶກເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 20 ພຶດສະພາ ປີ 2025 ທີ່ຜ່ານມາ, ພ້ອມທັງໄດ້ຮ່ວມຂຽນປຶ້ມໄວ້ອາໄລ, ເຊິ່ງມີເນື້ອໃນດັ່ງນີ້. ຂ້າພະເຈົ້າຕາງໜ້າຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂໍສະແດງຄວາມໄວ້ອາໄລ, ອາໄລຮັກຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ເຈິນ ດຶກເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ຜູ້ນຳທີ່ດີເດັ່ນຂອງພັກ, ລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ທັງເປັນເພື່ອນສະຫາຍທີ່ໃກ້ຊິດສະໜິດສະໜົມຂອງພັກ, ລັດ ແລະ ປະຊາຊົນລາວ. ພວກເຮົາຂໍສັນລະເສີນ ແລະ ຈົດຈຳຜົນງານຄຸນງາມຄວາມດີຂອງສະຫາຍທີ່ໄດ້ປະກອບສ່ວນອັນໃຫຍ່ຫຼວງເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ ແລະ ຫວຽດນາມຕະຫຼອດມາ. ໃນທ່າມກາງຄວາມໂສກເສົ້າເສຍດາຍນີ້, ຂ້າພະເຈົ້າຂໍສະແດງຄວາມເສົ້າສະຫຼົດໃຈ ແລະ ແບ່ງເບົາຄວາມທຸກໂສກນຳຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ແນວໂຮມປະເທດຊາດ ແລະ ປະຊາຊົນຫວຽດນາມອ້າຍນ້ອງ, ກໍຄືຄອບຄົວຍາດພີ່ນ້ອງຂອງສະຫາຍ ເຈິນ ດຶກເລືອງ ມາ ນະ ໂອກາດນີ້ດ້ວຍ. ສະຫາຍ ນາງ ປານີ ຢາທໍຕູ້ ເຂົ້າຮ່ວມພິທີໄວ້ອາໄລລະດັບຊາດເຖິງດວງວິນຍານຂອງສະຫາຍ ເຈິນ ດຶກເລືອງ. ໃນຕອນບ່າຍຂອງວັນທີ 24 ພຶດສະພາ 2025 ສະຫາຍ ນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງລາວ ເພື່ອຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງໄປວາງພວງມາລາ ແລະ ເຂົ້າຮ່ວມພິທີໄວ້ອາໄລລະດັບຊາດຢູ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ເຖິງດວງວິນຍານຂອງສະຫາຍ ເຈິນດຶກເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 20 ພຶດສະພາ 2025 ທີ່ຜ່ານມາ, ລວມອາຍຸໄດ້ 88 ປີ, ພ້ອມທັງໄດ້ຮ່ວມຂຽນປຶ້ມໄວ້ອາໄລ ເຊິ່ງມີເນື້ອໃນຄື ຕາງໜ້າພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຂໍສະແດງຄວາມໂສກເສົ້າເສຍດາຍຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ເຈິນດຶກເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເປັນການນຳທີ່ດີເດັ່ນຂອງພັກ, ລັດ ແລະ ປະຊາຊົນຫວຽດນາມ ອ້າຍນ້ອງ, ເຊິ່ງສະຫາຍເປັນແບບຢ່າງທີ່ດີ ແລະ ສັດຊື່ບໍລິສຸດຕໍ່ພັກ, ຕໍ່ປະເທດຊາດຢ່າງສະເໝີຕົ້ນສະເໝີປາຍ. ສະຫາຍໄດ້ອຸທິດຊີວິດເຂົ້າໃນພາລະກິດປະຕິບັດຮັບໃຊ້ປະເທດຊາດ ແລະ ປະຊາຊົນຫວຽດນາມຕະຫຼອດມາ. ພ້ອມກັນນັ້ນ, ສະຫາຍຍັງເປັນເພື່ອນສະຫາຍທີ່ສະໜິດສະໜົມ ແລະ ໃກ້ຊິດຂອງພັກລັດ ແລະ ປະຊາຊົນລາວ. ພວກຂ້າພະເຈົ້າ, ເຊິ່ງສະຫາຍເປັນຜູ້ໜຶ່ງທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃນໄລຍະທີ່ຜ່ານມາ. ການຈາກໄປຂອງສະຫາຍເປັນການສູນເສຍອັນຍິ່ງໃຫຍ່ຂອງພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງ, ກໍຄືພັກ ແລະ ປະຊາຊົນລາວ. ພວກຂ້າພະເຈົ້າຂໍສະແດງຄວາມອາໄລອາວອນຢ່າງສຸດຊຶ້ງ ແລະ ຂໍແບ່ງເບົາຄວາມທຸກໂສກດັ່ງກ່າວ ມາຍັງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ແນວໂຮມປະເທດຊາດ ແລະ ປະຊາຊົນຫວຽດນາມອ້າຍນ້ອງ, ກໍຄືຄອບຄົວ, ຍາດຕິພີ່ນ້ອງຂອງສະຫາຍ ເຈິນດຶກເລືອງ ມາ ນະ ໂອກາດນີ້ດ້ວຍ. ຂໍໃຫ້ດວງວິນຍານຂອງສະຫາຍ ຈົ່ງໄປສູ່ສຸຄະຕິ. ຄະນະໂຄສະນາອົບຮົມສູນກາງພັກ ສະຫຼຸບວຽກງານກວດກາປະຈຳປີ 2024 ແລະ ທິດທາງ 2025. ປຶກສາຫາລືການປັບປຸງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ. ເມື່ອບໍ່ດົນມານີ້, ກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຮ່ວມກັບພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງຈຳປາສັກ ໂດຍການສະໜັບສະໜູນຂອງອົງການສະຫະປະຊາຊາດ ເພື່ອການພັດທະນາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມປຶກສາຫາລືຂັ້ນແຂວງພາກໃຕ້ ກ່ຽວກັບການປັບປຸງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ປີ 2026 ຫາ 2030 ເຊິ່ງກອງປະຊຸມຈັດຂຶ້ນຢູ່ໂຮງແຮມຈຳປາສັກແກຣນ ໂດຍການເຂົ້າຮ່ວມຂອງທ່ານ ເທວະລັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ໄຊຍະສິດ ວິລະພັດ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງຈຳປາສັກ, ມີທ່ານ ຕ້ອມ ໄຊສົງຄາມ ຜູ້ຕາງໜ້າອົງການປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານຜູ້ຕາງໜ້າຈາກກົມຕ່າງໆທີ່ກ່ຽວຂ້ອງ, ຈາກສູນກາງການນຳ, ບັນດາພະແນກການຕ່າງໆທີ່ກ່ຽວຂ້ອງຂອງສີ່ແຂວງພາກໃຕ້ ຄືແຂວງຈຳປາສັກ, ສາລະວັນ, ອັດຕະປື ແລະ ແຂວງເຊກອງ ເຂົ້າຮ່ວມ. ໃນໂອກາດນີ້, ທ່ານ ໄຊຍະສິດ ວິລະພັດ ໄດ້ມີຄຳເຫັນວ່າ ບັນດາແຂວງພາກໃຕ້ຂອງລາວຖືໄດ້ວ່າຍັງມີຄວາມອຸດົມສົມບູນ, ເຕັມໄປດ້ວຍຄວາມຫຼາກຫຼາຍທາງດ້ານຊີວະນານາພັນ, ໂດຍສະເພາະແມ່ນແຂວງຈຳປາສັກ ເຊິ່ງເປັນທີ່ຕັ້ງຂອງເຂດອະນຸລັກດິນບໍລິເວນນ້ຳລາມຊາ ຄື ບຶງກຽດໂງ່ງ. ຜ່ານມາ, ຄະນະພັກ, ອົງການປົກຄອງແຂວງກໍໄດ້ເອົາໃຈໃສ່ນຳພາຊີ້ນຳວຽກງານອະນຸລັກ ແລະ ປົກປັກຮັກສາຊີວະນານາພັນ ເພື່ອໃຫ້ມີຄວາມຍືນຍົງ, ແຕ່ການຈັດຕັ້ງປະຕິບັດຕົວຈິງເຫັນວ່າຍັງມີຄວາມຫຍຸ້ງຍາກຫຼາຍປະການ. ຍ້ອນແນວນັ້ນ, ໃນກອງປະຊຸມຄັ້ງນີ້ ພວກເຮົາຈຶ່ງມີຄວາມກະຕືລືລົ້ນທີ່ຈະໄດ້ຮັບບົດຮຽນ ແລະ ປະສົບການໃໝ່ ຈາກການປຶກສາຫາລືໃນກອງປະຊຸມຄັ້ງນີ້. ຕໍ່ມາ, ທ່ານ ຕ້ອມ ໄຊສົງຄາມ ກໍມີຄຳເຫັນວ່າ ໃນຖານະທີ່ເປັນຄູ່ຮ່ວມມືທີ່ສຳຄັນຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ອົງການມີຄວາມພູມໃຈທີ່ໄດ້ຮັບທຶນຈາກກອງທຶນສິ່ງແວດລ້ອມທົ່ວໂລກ ເພື່ອຊ່ວຍລັດຖະບານໃນການພັດທະນາ ຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ປີ 2026 ຫາ 2030 ເພື່ອສ້າງຄາດໝາຍ ແລະ ບັນດາໜ້າວຽກຈຸດສຸມ ຕອບສະໜອງຄວາມຮຽກຮ້ອງຕ້ອງການຂອງສົນທິສັນຍາວ່າດ້ວຍຄວາມຫຼາກຫຼາຍທາງຊີວະນານາພັນສາກົນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອຸດົມສົມບູນໄປດ້ວຍຊີວະນານາພັນ ມີຫຼາກຫຼາຍຊະນິດພັນທີ່ເປັນເອກະລັກ ແລະ ຮັບຮູ້ເຖິງບົດບາດສຳຄັນທີ່ມີຄວາມຫຼາກຫຼາຍທາງດ້ານຊີວະນານາພັນ ມີບົດບາດໃນການສ້າງຜົນປະໂຫຍດຫຼາຍຢ່າງທາງດ້ານລະບົບນິເວດ, ລວມທັງອາຫານ, ຢາ, ການຈ້າງງານ ແລະ ນ້ຳສະອາດ. ໃນໂອກາດເປີດກອງປະຊຸມ, ທ່ານ ເທວະລັກ ພອນແກ້ວ ກໍມີຄຳເຫັນວ່າ, ມາຮອດປັດຈຸບັນພວກເຮົາໄດ້ສຳເລັດຮ່າງທຳອິດຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນສະບັບປັບປຸງໃໝ່ ແລະ ໄດ້ດຳເນີນຂະບວນການປຶກສາຫາລື ແລະ ທາບທາມໃນກອງປະຊຸມຂັ້ນສູນກາງ ແລະ ຂັ້ນແຂວງທັງສອງພາກ ຄືພາກເໜືອ ແລະ ພາກກາງ. ກອງປະຊຸມຄັ້ງນີ້ຖືເປັນກອງປະຊຸມທາບທາມຂັ້ນແຂວງທາງພາກໃຕ້. ຈຸດປະສົງກໍເພື່ອເຜີຍແຜ່ຮ່າງສະບັບທຳອິດຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດສະບັບປັບປຸງໃໝ່, ແຜນເຜີຍແຜ່ການຈັດຕັ້ງປະຕິບັດວຽກງານຂອງສອງອະນຸສັນຍາ ພາຍໃຕ້ສົນທິສັນຍາວ່າດ້ວຍຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ວຽກງານຂອງຂະແໜງການທີ່ກ່ຽວຂ້ອງ, ພ້ອມທັງຮັບຟັງຄຳຄິດເຫັນຈາກທຸກຂະແໜງການທີ່ກ່ຽວຂ້ອງຂອງບັນດາແຂວງທາງພາກໃຕ້ ເພື່ອໃຫ້ຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດປີ 2026 ຫາ 2030 ສະບັບປັບປຸງໃໝ່ ມີຄວາມອຸດົມສົມບູນທາງດ້ານເນື້ອໃນ, ຮັບປະກັນໃຫ້ສະທ້ອນເຖິງຄວາມຮຽກຮ້ອງຕ້ອງການຕົວຈິງໃນການອະນຸຮັກ ແລະ ນຳໃຊ້ຊີວະນານາພັນແບບຍືນຍົງໃນແຕ່ລະພາກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຍ້ອນແນວນັ້ນ, ຂ້າພະເຈົ້າຂໍຮຽກຮ້ອງຜູ້ທີ່ເຂົ້າຮ່ວມຈົ່ງໃຫ້ຄວາມຊ່ວຍເຫຼືອໃນການປະກອບຄຳຄິດຄຳເຫັນໃນແບບວິຊາການ ແລະ ກົງໄປກົງມາຕໍ່ກັບເນື້ອໃນຂອງຮ່າງຍຸດທະສາດ ແລະ ແຜນດຳເນີນງານສະບັບປັບປຸງໃໝ່ນີ້, ໂດຍສະເພາະວິໄສທັດ, ເປົ້າໝາຍ ແລະ ບັນດາໂຄງການທີ່ຜູ້ເຂົ້າຮ່ວມເຫັນວ່າມີຄວາມຈຳເປັນຈະຕ້ອງໄດ້ປັບປຸງ, ຕັດອອກ ຫຼື ເພີ່ມເຂົ້າໃສ່ໃໝ່. ພວກເຮົາຈະນຳເອົາທຸກຄຳຄິດເຫັນເພື່ອໄປປັບປຸງຍຸດທະສາດ ແລະ ແຜນດຳເນີນງານນີ້ ເພື່ອໃຫ້ໄດ້ຮ່າງສະບັບທີສອງ. ຈາກນັ້ນ, ພວກເຮົາຈະໄດ້ມີການຈັດກອງປະຊຸມເພື່ອຢັ້ງຢືນຄວາມຖືກຕ້ອງຂອງຂໍ້ມູນ ຮ່ວມກັບທຸກພາກສ່ວນທີ່ກ່ຽວຂ້ອງ ທັງໃນລະດັບສູນກາງ ແລະ ທ້ອງຖິ່ນ ເພື່ອສະຫຼຸບສັງລວມເປັນສະບັບສຸດທ້າຍ ກ່ອນທີ່ຈະນຳສະເໜີຕໍ່ລັດຖະບານ ເພື່ອຂໍການພິຈາລະນາ ແລະ ຮັບຮອງ. ເພື່ອໃຫ້ບັນລຸຕາມເປົ້າໝາຍຂອງການອະນຸລັກການນຳໃຊ້ຊີວະນານາພັນແບບຍືນຍົງ ແລະ ປະກອບສ່ວນເຂົ້າໃນການເຄື່ອນໄຫວແຜນງານຊີວະນານາພັນໂລກ ຄຸນໝິງ ມົງເລອານ ເພື່ອບັນລຸວິໄສທັດທີ່ວ່າ ມະນຸດຢູ່ຮ່ວມກັນຢ່າງກົມກຽວກັບທຳມະຊາດໃນປີ 2050 ຄຽງຄູ່ກັບການບັນລຸເປົ້າໝາຍຂອງສົນທິສັນຍາວ່າດ້ວຍການປ່ຽນແປງດິນຟ້າອາກາດ ຄືການປົດປ່ອຍທາດອາຍກາສບອນໃຫ້ເປັນສູນໃນປີ 2050. ໃນກອງປະຊຸມໄດ້ນຳສະເໜີຄວາມເປັນມາໂດຍຫຍໍ້ກ່ຽວກັບຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ, ນຳສະເໜີຮ່າງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດສະບັບປັບປຸງໃໝ່, ເຊິ່ງຍົກໃຫ້ເຫັນຂໍ້ມູນໂດຍຫຍໍ້ກ່ຽວກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຖານະ ແລະ ທ່າອ່ຽງຂອງຊີວະນານາພັນໂລກ. ຂໍ້ມູນພື້ນຖານກ່ຽວກັບຊີວະນານາພັນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການປະເມີນຄວາມສອດຄ່ອງຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ປີ 2016 ຫາ 2025 ກັບຂອບແຜນງານການຮ່ວມມືຊີວະນານາພັນສາກົນ ຄຸນໝິງ ມົງເລອານ, ການວິເຄາະສະພາບການຂອງການປົກປັກຮັກສາ ແລະ ການນຳໃຊ້ຊີວະນານາພັນທີ່ຍືນຍົງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນີ້ຍັງໄດ້ນຳສະເໜີກ່ຽວກັບວຽກງານອະນຸລັກຢາພື້ນເມືອງ, ນຳສະເໜີກ່ຽວກັບວຽກງານສົນທິສັນຍາຄາຕາຈີນາ ແລະ ນຳສະເໜີຄວາມຄືບໜ້າການປັບປຸງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ 2026 ຫາ 2030. ຈາກນັ້ນກໍໄດ້ແບ່ງກຸ່ມຕາມຂະແໜງການເພື່ອປຶກສາຫາລືເຮັດວຽກກຸ່ມ. ຕອນທ້າຍ, ຕົວແທນຂອງແຕ່ລະກຸ່ມຂຶ້ນນຳສະເໜີຜົນງານປຶກສາຫາລືເຮັດວຽກເປັນກຸ່ມຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນເພີ່ມລະບົບມໍລະດົກວັດທະນະທຳດ້ານກະສິກຳທີ່ສຳຄັນໃນໂລກສາມລະບົບ. ໃນທ້າຍອາທິດທີ່ຜ່ານມາ, ອົງການອາຫານ ແລະ ການກະເສດຂອງສະຫະປະຊາຊາດ ຫຼື FAO ໄດ້ປະກາດລະບົບມໍລະດົກທາງວັດທະນະທຳດ້ານກະສິກຳທີ່ສຳຄັນໃນທົ່ວໂລກທີ່ໄດ້ຮັບການຢືນຢັນໃໝ່ຫົກລະບົບ, ໃນນັ້ນມີລະບົບລ້ຽງໄຂ່ມຸກນ້ຳຈືດຂອງນະຄອນເດຊິງ ແຂວງເຈີຈຽງ, ລະບົບວັດທະນະທຳຊາຂາວຂອງນະຄອນຟູຕິງ ແຂວງຟູຈຽນ ແລະ ລະບົບສວນໝາກຈອງບູຮານຂອງຕາແສງ ຊືສວນ ເມືອງກາວລານ ແຂວງການຊູຂອງຈີນ. ນຳມາຮອດປັດຈຸບັນ, ລະບົບມໍລະດົກວັດທະນະທຳດ້ານກະສິກຳທີ່ສຳຄັນໃນທົ່ວໂລກຂອງຈີນໄດ້ເພີ່ມຂຶ້ນເປັນ 25 ລະບົບ ແລະ ຍັງສືບຕໍ່ຮັກສາອັນດັບໜຶ່ງໃນໂລກ. ສິງກະໂປອອກຄຳເຕືອນອັນຕະລາຍຂອງການເຮັດວຽກຢູ່ບ່ອນທີ່ມີຄວາມສູງ. ກະຊວງແຮງງານສິງກະໂປໄດ້ອອກຄຳເຕືອນກ່ຽວກັບອັນຕະລາຍຂອງການເຮັດວຽກຢູ່ບ່ອນທີ່ມີຄວາມສູງ, ພາຍຫຼັງໄດ້ພົບເຫັນການລະເມີດດ້ານຄວາມປອດໄພຫຼາຍກວ່າ 1,330 ແຫ່ງ ໃນລະຫວ່າງການກວດກາໃນເດືອນກຸມພາ ຫາເດືອນເມສາ. ກະຊວງແຮງງານສິງກະໂປໄດ້ລົງກວດກາສະຖານທີ່ການກໍ່ສ້າງ, ສະຖານທີ່ເຮັດວຽກຂອງຂະແໜງອຸດສາຫະກຳທາງທະເລ ແລະ ອຸດສາຫະກຳການຜະລິດປະມານ 550 ແຫ່ງ, ໂດຍໃຫ້ຄວາມສຳຄັນເປັນພິເສດກ່ຽວກັບມາດຕະການຄວາມປອດໄພໃນການເຮັດວຽກບ່ອນທີ່ມີຄວາມສູງ, ຈຶ່ງເຮັດໃຫ້ມີຄຳສັ່ງຢຸດເຮັດວຽກທັງໝົດ 13 ສະບັບ. ກະຊວງດັ່ງກ່າວລະບຸວ່າ ການຕົກຈາກບ່ອນເຮັດວຽກທີ່ສູງຍັງເປັນສາເຫດຕົ້ນຕໍຂອງການບາດເຈັບສາຫັດ ແລະ ການເສຍຊີວິດຈາກອຸບັດຕິເຫດໃນບ່ອນເຮັດວຽກ, ຊຶ່ງມີແຮງງານເສຍຊີວິດຈາກການເຮັດວຽກລັກສະນະດັ່ງກ່າວນີ້ແລ້ວສີ່ຄົນ ແລະ ບາດເຈັບສາຫັດ 74 ຄົນໃນປີ 2024. ກະຊວງດັ່ງກ່າວເນັ້ນໜັກເຖິງຄວາມສຳຄັນຂອງການລະມັດລະວັງຢ່າງຕໍ່ເນື່ອງ ລະຫວ່າງນາຍຈ້າງ, ຜູ້ຮັບເໝົາ, ຜູ້ຈັດການ ແລະ ຄົນງານ, ພ້ອມທັງລະບຸວ່າ ຄົນງານສາມາດລາຍງານໄດ້ຫາກພົບເຫັນການເຮັດວຽກທີ່ບໍ່ປອດໄພ. ພະຍາກອນອາກາດປະຈຳວັນທີ 26 ພຶດສະພາ 2025. ຄວາມກົດດັນສູງຂອງອາກາດເຢັນຍັງມີກຳລັງອ່ອນ ຈະປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສ່ວນເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້ ຈະປົກຄຸມດ້ວຍຄວາມກົດດັນຕ່ຳຂອງອາກາດຮ້ອນ ສົມທົບກັບກະແສລົມຕາເວັນອອກ, ຕາເວັນຕົກສຽງໃຕ້ ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 26 ຫາ 7 ໂມງຂອງວັນທີ 27 ພຶດສະພາ 2025. ພາກເໜືອດ້ານຕາເວັນອອກ ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 15 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 20 ຫາ 33 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມລະຫວ່າງ 24 ຫາ 33 ອົງສາ. ພາກກາງ ອາກາດຮ້ອນ, ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 22 ຫາ 34 ອົງສາ. ພາກໃຕ້ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມລະຫວ່າງ 19 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ, ພ້ອມມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍ, ອຸນຫະພູມລະຫວ່າງ 17 ຫາ 28 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ແລະ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.